ວ່າດອກ ຄົນຄອດລູກຊິບໍ່ໃຫ້ຄະລຳ ຂ້ອຍເພິ່ງເຄີຍໄດ້ຍິນນີ້. ໝໍເພິ່ນສັ່ງມື້ວານນີ້ ກໍມື້ວານນີ້ກໍຊື້ຊີ້ນແຫ້ງ ຊື້ເຂົ້າຕົ້ມກິນ. ຄັນຊັ້ນລະເຈົ້າອອກໄປກັບຂ້ອຍ ຂ້ອຍຊິເອົາເງິນໃຫ້. ໂດຍ ເພາະວ່າເຂົ້າຕົ້ມຂະໜົມເພິ່ນກິນ ແລ້ວປົກກະຕິຂອງເພິ່ນ ຊື້ ເຈົ້າຊິຊື້ຫຍັງອະ ຂ້ອຍບໍ່ກ້າຊື້ເດ້ ຄັນເວົ້າແບບນັ້ນ. ເພາະວ່າໝໍເພິ່ນໃຊ້ຢາ ເພິ່ນໃຊ້ຢາມີເຢັນເດ້ ເພິ່ນມາທາຢູ່ຂ້າງນີ້ນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ນີ້ ເຈົ້າມານັ່ງນີ້ ແລ້ວຍັງໃສ່ເລີຍ. ເຮັດຈັ່ງໃດບາດ? ໄປເນາະ ທາງແພດໝໍເພິ່ນເອີ້ນເຂົ້າໄປ ແລ້ວກະທາງເຮົາຍັງບໍ່ໄດ້ລົມກັນ ແຄ່ວ່າມາແຈ້ງຂ່າວ ມາແຈ້ງຂ່າວທາງນັ້ນ ພໍ່ນ້ອງແຕ ພໍ່ນ້ອງຕຸກ ມື້ນີ້ນະ ວ່າໃຫ້ຮັບຮູ້ສິ່ງທີ່ຜູ້ຫຼັກຜູ້ໃຫຍ່ເພິ່ນບອກ ແລ້ວກະໃຫ້ເຊື່ອຟັງເພິ່ນ. ມີແຕ່ວ່າທາງເຮົາລະອອກໄປຊື້ເຂົ້າກັບຊື້ອັນແນວກິນມາໃຫ້ເພິ່ນກິນໃນປາກທາງນີ້ຊະກ່ອນ ບັດດຽວນີ້ເນາະ. ແມ່ນໆໆ ຕ້ອງເອົາແນວກິນກ່ອນ ນ້ຳໃນຫັ້ນແຫຼະ. ຊື້ເຂົ້າມາ ເພາະວ່າເຮົາກໍຟ້າວເຂົ້າມາ ເພາະວ່າຢາກເມືອເນາະ ຄືໄດ້ຍິນຂ່າວວ່າຊິເມືອຫັ້ນນະ ກໍເລີຍຟ້າວເຂົ້າມາບອກ. ແລ້ວມາພັດກໍຟັງບໍ່ເປັນຕາເມືອໄດ້ແບບນີ້. ແມ່ນ ຂ້ອຍກໍໄດ້ ຕ້ອງໄປຊື້ກ່ອນ. ທີແລກວ່າຊິເມືອ ບໍ່ໄດ້ຊື້ຫຍັງເຂົ້າມາ. ແສງເນາະ ມັນກໍຈັ່ງມືດເນາະ. ໃຊ່ລະ ອັນນັ້ນ ໄປເອົາໃບສັ່ງຢາມາເບິ່ງ ມັນຊິເທົ່າໃດເທົ່າໃດເນາະ. ໃບສັ່ງຢາ ມື້ອື່ນເອົາເງິນມາກໍແທນ ຫຼືມັນບໍ່ພໍ ມັນພໍເທົ່າແຕ່ເລືອດເນາະ. ເງິນບໍ່? ເອີ ກໍເບິ່ງໄປແຫຼະ. ເຮັດແນວໃດສະບາຍນີ້? ເອີ ທາງພໍ່ຈ້ອຍລາວບໍ່ຈັກແນວເຮັດ. ສະຫຼຸບແລ້ວພໍ່ຈ້ອຍຊິຕັດສິນໃຈຈັ່ງໃດ? ເອົາ ຖາມເລີຍ. ຂ້ອຍຄືສະເໜີ ທີມງານສະເໜີຫັ້ນແຫຼະ ຕາມຂ້ອຍວ່າ ເຈົ້າເປັນ ເຈົ້າຜູ້ເປັນພໍ່ ເຈົ້າຜູ້ເປັນພໍ່ລາວເດີ ນອນ ມີເງິນຕິດຕົວເທົ່າໃດດຽວນີ້ຊິນອນ? ບໍ່ມີ. ມື້ວານນີ້ເຈົ້າໄປຢືມເງິນໄດ້ເທົ່າໃດນະ? 2000. 2000. ມາປ້ອມໃສ່ເລືອດເນາະ ບໍ່ໄດ້ກິນຂະໜົມຈັກກ້ອນຫັ້ນກໍໄດ້. ມາຕື່ມໃສ່ເລືອດ. ຍັງບໍ່ໄດ້ກິນເຂົ້າຕັ້ງແຕ່ມື້ວານ. ແມ່ນບໍ່? ເຈົ້ານອນຢູ່ໃສ? ນອນຢູ່ ຟຸດບາດບໍ່? ໃກ້ໆກັບຫ້ອງເພິ່ນ ຫ້ອງເພິ່ນນອນນະ. ມີຜ້າຫົ່ມຜ້າຫໍ່ຢູ່ບໍ່ນະ? ຜ້າຫົ່ມຜືນດຽວ. ເອີ ຕາຍແລ້ວແບບນີ້ເນາະພີ່ນ້ອງ. ທຸກເນາະ ຍ້ອນຄວາມທຸກເດ້. ອັນນີ້ກໍຝາກ FC ຢາກໃຫ້ລືມສິ່ງທີ່ ອັນ ພຶດຕິກຳຂອງແຕ່ ອັນ ທີ່ຜິດພາດມາ ກະນ້ອງກະຕຸກກັບເດັກນ້ອຍນັ້ນລະ ເຂົາບໍ່ໄດ້ເຮັດຫຍັງເນາະ. ເຂົາບໍ່ຮູ້ ໃຫ້ລືມ ລືມໄປ ຊັ້ນຊະພີ່ນ້ອງເອີຍ. ອຶ້ງ ຂ້ອຍພູດບໍ່ອອກ. ອຶ້ງບໍ່ໄດ້ນະ. ຢ່າໄປຟັງໝໍເວົ້າ. ໝໍອັນໃດ? ເອົາເມືອກະບໍ່ລອດຢູ່ແລ້ວເພິ່ນວ່າ. ໝໍເວົ້າແບບນີ້ລະຂ້ອຍອຶ້ງ. ເປັນຫຍັງຄືຢາກເອົາເມືອທາງພໍ່ກໍໄດ້ຫັ້ນນະ. ເພິ່ນເວົ້າຊ່ຳນັ້ນລະໄດ໋ ທ່ານແພດທ່ານໝໍເພິ່ນກໍຍັງຢາກເອົາເມືອ. ຍ້ອນຫຍັງ? ເຫດຜົນ ທີມງານເຮົາກໍບໍ່ກ້າເອົາເມືອອີກ ຢ້ານເປັນບາບເປັນໂທດຊະ ມັນບໍ່ຄື ມີແຕ່ວ່າຢາກໃຫ້ລໍກ່ອນ. ຟັງເບິ່ງ. ບໍ່ໄດ້ໃຊ້ເງິນຫຼາຍປານໃດຕິ ນັ້ນແຫຼະ. ເອົາ ດຽວນ້ອງໄຊມາ ໃຫ້ນ້ອງໄຊມາເຂົ້າກ້ອງນຳເລ່ນ. ນ້ອງໄຊເພິ່ນຍ່າງມາ ເພິ່ນມີຫຍັງຢາກມາເລົ່າທີມງານ. ນຳພໍ່. ຄັນເວົ້າແບບນັ້ນນະ ຄວັກເພິ່ນເຂົ້າມາ. ເພິ່ນວ່າຈັ່ງໃດ ນ້ອງໄຊມາພີ້ນະ. ແພດໝໍເພິ່ນເອີ້ນໄປຫຍັງ? ນ້ອງໄຊມາແລ້ວພີ່ນ້ອງ. ມານັ່ງພຸ້ນ ມານັ່ງກ່ອນ. ມານັ່ງນຳກັນເນາະ. ເອົາ ສະບາຍດີກ້ອງ. ແພດໝໍເພິ່ນເອີ້ນໄປແນວໃດກີ້ນີ້? ຍັງບໍ່ເຫັນເພິ່ນ ຮູ້ແຕ່ວ່າເພິ່ນໄດ້ໃສ່ສອງຖົງ ເລືອດນະ. ສອງຖົງ ອັນບໍ່ວອດເຂົ້າໄປເຄຍກີ້ນີ້ແລ້ວ. ເອີ ກໍອັນນັ້ນແຫຼະ. ເພິ່ນວ່າຢາກໃຫ້ໃສ່ສອງຖົງ ໃສ່ກ່ອນ. ມື້ອື່ນບໍ່ຈັ່ງໃສ່ຫະ? ກໍບໍ່ຮູ້ຄືກັນ ເພາະວ່າຕອນ ບໍ່ ມື້ໃດກໍຄັນເພິ່ນວ່າໃສ່ໄລ່ນະ ໃສ່ໃຫ້ໂລດ 4 ໂມງ 5 ໂມງເພິ່ນກໍບໍ່ໃສ່ ມັນຄ່ຳ. ຄຳວ່າ ເພາະວ່າຂ້ອຍຄຸຍກັບໝໍ ເພິ່ນວ່າມື້ອື່ນຈັ່ງໃຊ້ໄດ້. ເພາະວ່າອັນນີ້ຕາມທາງຜູ້ຫຼັກຜູ້ໃຫຍ່ເພິ່ນຄຸຍກັບທາງໝໍວຽງນະ ເພິ່ນວ່າໃຫ້ມາລົມກັບແພດໝໍ ຖ້າວ່າເພິ່ນໃຊ້ໃຫ້ກ່ອນ ຫຼືວ່າຖ້າມີຜູ້ອອກເງິນໃຫ້ກ່ອນນະ ເພິ່ນໃຫ້ໃຊ້ໃຫ້ໂລດຫັ້ນນະ. ເພິ່ນໃຫ້ໃຊ້ໃຫ້ໂລດ ແລ້ວກະມີແຕ່ວ່າອັນມື້ອື່ນນະ ເຮົາຊິເອົາເງິນມາໃຫ້. ມື້ນີ້ນະເພິ່ນຍັງໂອນເງິນມາບໍ່ໄດ້ ຮ້ານເພິ່ນປິດ. ມັນຄ່ຳເນາະ. ແມ່ນ. ມີແຕ່ວ່າ ຢູ່ພຸ້ນມັນເປັນຕອນຄືນໄດ໋ຕອນນີ້ນະ. ມື້ອື່ນນີ້ຂ້ອຍຊິໂທໃຫ້ແພດໝໍ ແລ້ວໃຫ້ເພິ່ນໃຊ້ໃຫ້ໂລດ. ເຂົ້າມາແລ້ວເຮົາຈັ່ງເອົາເງິນເຂົ້າມາໃຫ້. ແມ່ນ. ເພາະຂ້ອຍເອົາເບີໂທເພິ່ນແລ້ວເດ້ ເພິ່ນໂທເຂົ້າມາແລ້ວ. ໂດຍ ເພິ່ນວ່າເພິ່ນໄປ ມື້ ຄັນວ່າບ່າວວຽງຢືນຢັນວ່າຊິໄດ້ເງິນຫັ້ນໃດ໋. ໄດ້ ເພິ່ນວ່າໄດ້ ໄດ້ມື້ອື່ນນະ ເອົາເຂົ້າມາໃຫ້ ເພາະວ່າໄດ້ຄຸຍກັນຄັກແນ່ແລ້ວ ວ່າເພິ່ນກໍໃຫ້ບ່າວວຽງເປັນສະພານບຸນເລື້ອຍຢູ່. ເພິ່ນກໍ ທາງແມ່ເພິ່ນກໍໄດ້ ເປັນຜູ້ໃຫຍ່ເນາະ. ແມ່ນ ເພິ່ນເປັນຜູ້ໃຫຍ່. ພາກັນບໍ່ໄດ້ກິນເຂົ້າແຕ່ວານນີ້ພຸ້ນບໍ? ນ້ອງກິນແລ້ວ ກິນເບິດ ກິນນິດໆໜ້ອຍໆກໍແລ້ວໄປ ຕົວຢ່າງ ທາງອັນນັ້ນເດ້ ເມຍເຈົ້າເດ້ ເມຍເປັນຫຍັງ? ເລ່ນອີ່ຫຼີເນາະ. ໃຊ່ໄໝ ບ່າວຈອຍໄປເອົາຂາກ້ອງ ເມື່ອຍເດ້ເນາະ. ບໍ່ເປັນຫຍັງ. ເອົາ ແລ້ວກໍໄປມາຕັ້ງໄວ້ຜູ້ໜຶ່ງ ໄປຊື້ກັບເຂົ້າມາໃຫ້ເພິ່ນ ຊື້ກັບເຂົ້າກັບນ້ຳ ຊື້ນ້ຳຊື້ຫຍັງ. ຮຸ່ນກັນເນາະ ແລ້ວກໍໄດ້ສີ່ຄົນລະ. ຊື້ກັນ. ຄັນຊັ້ນຂ້ອຍໄປອັນຄຸຍກັບແພດກັບໝໍເພິ່ນຢ້ຳຕື່ມອີກ ແລ້ວຊິໄປເບິ່ງອັນນ້ອງຕຸກກ່ອນເດີ ເຂົາເຈົ້າຄຸຍກັນຫະ. ເອົາ ພີ່ນ້ອງເອີຍ ໄປ. ເພາະວ່າທາງອັນນ້ອງຕຸກນີ້ ໄປພີ່ນ້ອງ ຮອດຫ້ອງເພິ່ນຈັ່ງຊິຖ່າຍອີກ. ຮອດນ້ອງຕຸກເປັນທີ່ຮຽບຮ້ອຍ ອັນນີ້ກໍຄືຊິໃບສັ່ງຢາພີ່ນ້ອງເອີຍ. ຟັງອ້າຍຊິເວົ້ານ້ອງຕຸກ ອ້າຍແລ່ນເລື່ອງເລືອດເລື່ອງຫຍັງໃຫ້ແລ້ວ ໃຫ້ພັກກ່ອນຈັກຄືນໜຶ່ງ ໄດ້ຢູ່ລະຫວາ? ມື້ອື່ນລະຈັ່ງໃສ່ອີກເລືອດ ອົດເອົາເດີ. ເປັນໃດອາການຕອນນີ້ຊະ? ທຳມະດາຢູ່ເນາະ. ແລ້ວເຈົ້າໄຫ້ເຮັດຫຍັງຊະກີ້ນີ້? ຢາກເມືອ? ອົດເອົາກ່ອນ. ກິນຫຍັງແລ້ວເຈົ້ານະ? ກິນຫຍັງໄດ້ນະ? ອ້າຍຊິໄປຊື້ມາໃຫ້ນະ. ໄດ້ເບິດ. ຫື? ໄດ້ເບິດ. ກິນໄດ້ເບິດ ເພາະວ່າເພິ່ນໝໍບໍ່ໃຫ້ຄະລຳ. ວ່າດອກ ຄົນຄອດລູກຊິບໍ່ໃຫ້ຄະລຳ ຂ້ອຍເພິ່ງເຄີຍໄດ້ຍິນນີ້. ໝໍເຂົາສັ່ງມື້ວານນີ້ ກໍມື້ວານນີ້ກໍຊື້ຊີ້ນແຫ້ງ ຊື້ເຂົ້າຕົ້ມກິນ. ຄັນຊັ້ນລະເຈົ້າອອກໄປກັບຂ້ອຍ ຂ້ອຍຊິເອົາເງິນໃຫ້. ໂດຍ ເພາະວ່າເຂົ້າຕົ້ມຂະໜົມເພິ່ນກິນ ແລ້ວປົກກະຕິຂອງເພິ່ນ ຊື້ ເຈົ້າຊິຊື້ຫຍັງອະ? ຂ້ອຍບໍ່ກ້າຊື້ເດ້ ຄັນເວົ້າແບບນັ້ນ. ເພາະວ່າໝໍເພິ່ນໃຊ້ຢາ ເພິ່ນໃຊ້ຢາມື້ເຢັນນີ້ ເພິ່ນມາຢູ່ຂ້າງນີ້ນະ. ຄຸຍກັບແພດເພິ່ນຮຽບຮ້ອຍພີ່ນ້ອງເອີຍ. ມາເດີ ແນວໃດມື້ອື່ນຊິໂທຫາເດີແມ່ເດີ. ໂດຍ ໂດຍ ໂດຍ. ໂຕ ດຽວໂອ້ລົມກັບນ້ອງຕຸກນະ. ເອົາຕົ້ມຫຍັງເກາະ? ຕົ້ມປາ ຮະ? ຕົ້ມປາດຸກ ຫຼືຕົ້ມພະໂລ້? ຕົ້ມເຂົ້າຕົ້ມ. ກິນເຂົ້າຕົ້ມນະ. ຄະແນມຢ່າໃຫ້ມີເມັດງາໄດ້ຊັ້ນນະ. ອັນຕະລາຍເດ້ໂຕນະ. ມື້ອື່ນນະສອງຖົງເລືອດນະ. ອ້າຍຄຸຍໄວ້ໃຫ້ແລ້ວກີ້ນີ້. ອ້າຍເສຍເງິນໄປເຫັນບໍ່ກີ້ນີ້? ຮະ? ອອກເງິນ 400,000 ລະ. ໄປສອງຖົງ ຄ່າມັດຈຳກ່ອນນະ. ຮະ? ຂ້ອຍບໍ? ອັນນີ້ບ້ານໂນນສັງ. ໂດຍ ແມ່ນ ໂນນສັນ. ນັ່ງໄດ້ບໍ່? ໃສ່ສາກມາບໍ່? ຮະ? ໃສ່ສາກ. ອ້າຍບໍ່ໄດ້ຖືມາ ຢູ່ລົດພຸ້ນ ແລ້ວອ້າຍຊິຍ່າງເອົາມາໃຫ້ສາວດອກ. ເຈົ້າມີບໍ່ສາຍແບບນີ້? ຮະ? ມີແບບນີ້? ອ້າຍບໍ່ມີຮູແບບນີ້ ຂອງອ້າຍມັນສາຍໄທຊີ. ບອກກັບເຂົາມາແດ່ແມ່. ຫ້ອງເພິ່ນເຂົ້າມາດູ ໃຫ້ເມືອ ທາງໃຫ້ເມືອນະ ມານັ່ງທີ່ເຈົ້ານະ ຊິເວົ້ານຳນະ ນັ້ນເດ້. ເພິ່ນ ຂ້ອຍຄຸຍແລ້ວ ພໍ່ຈ່ອຍວ່າຊີ້ນີ້ ເລືອດນະ ສອງຖົງ ມື້ອື່ນເພິ່ນຊິໃສ່ໃຫ້. ລູກເດຊາເຈົ້າກໍໃຫ້ຢາມາແດ່ ເອົາລູກມັນມາ ຄັນວ່າຊິໃສ່ ນົມຂ້ອຍຊື້ໃຫ້ແລ້ວວານນີ້. ນົມແມ່ນຢູ່ ຈັ່ງໃຫ້ກິນນົມແມ່ນີ້ຕິ ອອກມາກິນນົມເທື່ອດຽວນີ້ເນາະ ມັນກໍບໍ່ຄືແລ້ວ ແຍກລູກແຍກແມ່. ດຽວ ມັນກໍ ປູ່ກັບຍ່າຂີ້ແຕກຈັ່ງໃດ ຂ້ອຍຢາກເຂົ້າໃຈ. ມັນຈຳເປັນເຮີ້ຍ. ມັນບໍ່ໄດ້ຈຳເປັນດອກ ມັນຕ້ອງລູກມານຳ ຂ້ອຍບໍ່ໄດ້ຂອນະ. ນ້ອງຕຸກຢາກໃຫ້ລູກມາດູດນົມບໍ່? ເອີ ມັນກໍງາມ ເປັນຮອດລູກ ມັນຮອດບໍ່ຢາກຢູ່ຫ້ອງໝໍຊັ້ນ. ເຈົ້າຊິຮັກສາໄດ້ບໍ່ ຄັນມັນອັນຫັນໜ້າ ມັນດຶງສາຍມັນໄປ ຂ້ອຍບໍ່ໄດ້ຮູ້ໄດ້ ຮັກສາບໍ່ໄດ້ທັນໄດ້. ໂອ້ຍ ຊິໄປຊິໄດ້ ໄປກັບລູກໄດ້ເລີຍ. ວ່າຕິຊິບ້າປານນັ້ນ ນ້ອງຕຸກເຈົ້ານະ. ໃຈເຂົາຄິດຮອດລູກເນາະ. ອົດເອົາແລ້ວເວົ້າ ເພື່ອຊີວິດຕົວເອງເດ້. ເພື່ອຊີວິດ ມັນກໍຄິດຮອດລູກພຸ້ນແຫຼະ. ໃຫ້ເອົາລູກມາຊັ້ນ. ຄັນສົມມຸດວ່າອັນນະ ໃຫ້ຂ້ອຍພາເມືອພາໄປ ຂ້ອຍກໍຍາກຢູ່ເດ້ ຂີ່ລົດມັນກໍເມົາແລ້ວ ຄົນມັນບໍ່ຫັນຢູ່ແລ້ວ ຂາດເລືອດຢູ່ແລ້ວ. ຂ້ອຍຄິດວ່າເຮົາລານອອກໄປຈາກຂ້ອຍນະ ຄິດວ່າຊຸມເຈົ້າຊິມານຳກັນກັບລົດໂຮງໝໍ ທີ່ຂ້ອຍນັ່ງມາກັບລູກ ຂ້ອຍຈຶ່ງໄດ້ປ່ອຍຫຼານໃຫ້ເພິ່ນໃຫ້ຍ່ານະ. ແລ້ວເພາະວ່າເຮົາເຂົ້າບ້ານ ເຂົ້າບ້ານໄດ້ຈັ່ງໃດ ແມ່ໃສ່ລູກກໍຢູ່ຫັ້ນຕິ. ອົດເອົາ ມື້ອື່ນກໍໄດ້ເມືອລະ ຕອນບ່າຍໆ. ອັນເລື່ອງອົດ ອົດໄດ້ ຄັນລູກຢູ່ນຳນະ ມັນອົດໄດ້ ຢູ່ເປັນເດືອນນີ້ກໍຢູ່ໄດ້ໄປ ຄັນວ່າຂໍໃຫ້ແມ່ກັບລູກເຂົາຢູ່ນຳກັນນີ້ນະ. ເອີ ມັນບໍ່ໄດ້ເປັນຫຍັງນະ. ຄິດຮອດລູກບໍ່ນ້ອງຕຸກ? ຢູ່ຮອດ 5 ເດືອນກໍຢູ່ໄດ້ ຂໍໃຫ້ລູກຢູ່ນຳນີ້ ນອນຢູ່ນີ້ເບິດເດືອນເບິດປີກໍໄດ້ນີ້. ຄັນເອົາລູກມາ ເອີ ມັນຄືນໜຶ່ງ ໜຶ່ງມື້ໜຶ່ງຄືນນີ້ແຫຼະ ມັນພາກລູກ ຄົນເນາະ ຈັກຊິວ່າ ມັນເລີຍເວົ້າກັບປູ່ກັບຍ່າເຂົາ ຍັງຢູ່ ຍັງຢູ່ ໄປແຍກລູກແຍກແມ່ ແມ່ນແລ້ວ ເດັກນ້ອຍທັງນັ້ນແຫຼະ ມັນຊິເປັນຈັ່ງໃດ ເຈົ້າຊິຮູ້ບໍ່? ເດັກນ້ອຍຫາກະໄດ້ເນາະ ແມ່ນະປອດໄພຢູ່ແລ້ວ ລູກນະຕິ. ບໍ່ແຫຼະ ແມ່ເພິ່ນບໍ່ໄດ້ໃຫ້ເມືອເນາະ. ເມືອກໍເອົາລູກມາ. ເອີ ເຂົາຢ້ານນະ ມື້ໜຶ່ງຄືນໜຶ່ງແລ້ວ ມັນບໍ່ໄດ້ຢູ່ກັບແມ່. ເອົາມາບໍ່ເອົາມາກະລອງຄຸຍເບິ່ງກັບຜົວນ້ອງຕຸກເບິ່ງ ອັນໂຕນັ້ນນະ ຄັນວ່າຜົວນ້ອງຕຸກຄຸຍກັບພໍ່ກັບແມ່ລາວໄດ້. ເປັນຫຍັງຂຶ້ນມາເດ້ ຂ້ອຍຢາກຖາມ ຂ້ອຍຢາກເວົ້າແດ່. ເອົາ ແມ່ນແຫຼະ ແມ່ຢູ່ກັບມືໝໍ ແຕ່ລູກກໍຢູ່ບ້ານ ຊິຮູ້ບໍ່ເດັກນ້ອຍຫາກະເກີດ ລາວຊິເບິ່ງເປັນບໍ່ ປູ່ກັບຍ່າ ຊິຮູ້ອອກອາການບໍ່ ຂ້ອຍຢາກຖາມ. ເອີ ອັນນີ້ມັນກໍແລ້ວແຕ່ເຈົ້າເນາະ ມັນບໍ່ກ່ຽວກັບເຮົາເນາະ. ເຈົ້າຊິເຮັດແນວໃດບາດນີ້ ເສຍໃຈກໍເອົາຄືນບໍ່ໄດ້ແລ້ວໃດ ຕອນນີ້ຍັງເປັນຄົນເວົ້າກັນໄດ້ ເອີ ເກີດຫຍັງຂຶ້ນມາມັນຊິໜັກໜາແລ້ວບາດນີ້. ເຈົ້າກໍລອງຄຸຍເບິ່ງກັບອັນພໍ່ນ້ອງໄຊພຸ້ນ ອັນນີ້ມັນບໍ່ກ່ຽວກັບຂ້ອຍໄດ໋ໂຕນີ້. ແມ່ນ ແຕ່ຂ້ອຍຢາກໃຫ້ຊ່ອຍເວົ້າຫັ້ນນະ ເຂົາເປັນຄົນແນວນັ້ນຢູ່ແລ້ວ. ເວົ້ານຳພໍ່ນ້ອງໄຊເບິ່ງ ໂຕນັ້ນນະ. ເຂົາຊິໄປເອົາໃຈຂອງເຂົາມາ ເອົາຜູ້ອື່ນໄປຫາ ຍໃຈນຳນີ້ ມັນຕາຍເດ້ສະ ເດັກນ້ອຍເຮົາ ຂ້ອຍຊິເວົ້າຄວາມແຂງຄວາມຢາກ ມັນບໍ່ແມ່ນແນວເນາະ ເດັກນ້ອຍເຮົາກໍອອກ ມັນຕ້ອງຢູ່ກັບແມ່ ກິນຄອບ ເປັນຫຍັງໃຫ້ມັນເກີດຂຶ້ນມາກັບແມ່ເຂົາ ກັບລູກເຂົາ ຍ່າບໍ່ຫາ ຍ່າບໍ່ຫາມາຢູ່ບ້ານນີ້ຈັ່ງໃດ ເອົ້າ ສະເພາະເຈົ້າກໍເອົາມາແລ້ວ ເຈົ້າກໍມານຳຍ່າຫັ້ນ ເຈົ້າຢູ່ອຸ້ມຫຼານນ້ອຍ ເຈົ້າກໍມານຳ ເຈົ້າກໍບໍ່ມາ ຢ້ານມັນເສຍອີ່ຫຍັງ ຫວາຍ ຄັນເຂົາເວົ້າຄວາມແຂງອັນນັ້ນ ມັນກໍອອກກ້ອງ ມັນອອກກ້ອງມັນຊິດຣາມາຫຼາຍ ເອົາ ມານັ່ງລົງ ພໍ່ເຈົ້າ ເຈົ້າ ຈຳເປັນແຫຼະ ຄັນຖ້າເຈົ້າລົມໄດ້ກໍໃຫ້ລາວເອົາມາ ຄັນລົມບໍ່ໄດ້ກໍແລ້ວແຕ່ເຈົ້າແຫຼະ ເພາະວ່າເລື່ອງນີ້ມັນ ຂ້ອຍນະຊ່ວຍໄດ້ ຊ່ວຍໄດ້ແຕ່ຊີວິດນ້ອງຕຸກນີ້ ອອກເງິນໃຫ້ຄ່າເລືອດຄ່ານີ້ ພາໄປພາມານີ້ແຫຼະ ເຮັດໄດ້ ຄັນເລື່ອງລູກເລື່ອງເຕົ້າມັນກະແລ້ວແຕ່ໃຫ້ເຈົ້າລົມກັນ ບໍ່ເປັນຫຍັງດອກ ຂ້ອຍວ່າ ເພາະວ່າເພິ່ນກໍເຄີຍລ້ຽງລູກເປັນ 10 ຄົນລະ ປູ່ຍ່ານ້ອງຕຸກກໍໄດ້ ນ້ອງຕຸກເອີຍ ໃຫ້ຄິດເອົາຊ່ຳນັ້ນລະ ເຈົ້າແຮງບໍ່ທັນເຄີຍລ້ຽງ ມາເດ້ ນ້ອງໄຊກໍມາລະ ມີແຕ່ວ່າຢ່າໄປໄຫ້ ນ້ອງຕຸກເອີຍ ອົດເອົາ ມັນຊິເປັນຫຍັງລູກ? ອ່ະ ອົດເອົານ້ອງຕຸກເອີຍ ອີກຄືນດຽວເພື່ອໂຕເອງເດີ. ໃຫ້ຕັ້ງສະຕິໃສ່ວ່າມື້ອື່ນກໍຮອດແລ້ວ. ຖ້າເຂົາເດີນອອກກ່ອນແປັບໜຶ່ງ. ເມືອນະ ຄັນເປັນໄປໄດ້ນະ ລົມກັນກັບແມ່ ໃຫ້ແມ່ເຈົ້ານະພາລູກມາຢ້ຽມນ້ອງຕຸກແດ່ ຄັນເປັນໄປໄດ້ຫັ້ນນະ. ໂດຍ. ເດີ ລາວຈະເມືອເອົາເຄື່ອງມາປ່ຽນ ຢ່າໄຫ້ ຂ້ອຍຢູ່ເປັນໝູ່ຢູ່. ມັນນ້ອຍ ມັນກໍໄຫ້ລະ ຄົນ 24 ປີ. ເອີ ຢ່າໄຫ້. ຂ້ອຍບໍ່ຮູ້. ແລ້ວວ່າພໍ່ວ່າແມ່ນີ້ຢູ່ໃສ? ພໍ່ກັບແມ່ນີ້ຢູ່ໃສ? ຢູ່ປາກເຊ. ຢູ່ປາກເຊ. ຕົນນະເປັນລູກຜູ້ດຽວ ບໍ່ມີອ້າຍເນາະ ຕົນນະບໍ່ມີອ້າຍມີນ້ອງ. ນ້ອງນະສອງ ເອື້ອຍຜູ້ໜຶ່ງ ແຕ່ວ່າພໍ່ແມ່ນະເຫຼືອແຕ່ພໍ່ ພໍ່ລະເອົາເມຍຫັ້ນນະ. ແລ້ວໃສເອື້ອຍຫັ້ນຄືບໍ່ມາເບິ່ງເອື້ອຍນີ້? ຮະ? ເອື້ອຍນະຢູ່ໃສ? ເອື້ອຍນະຂາຫັກຫວ່າງໜຶ່ງນີ້ເດ້ ເອື້ອຍກໍຍ່າງຍັງບໍ່ໄດ້ ລົດຕຳ. ນ້ອງແຕ່ນີ້ເຈົ້າບໍ່ເຄີຍບໍ່ເຫັນຄລິບເອື້ອຍນ້ອງຕຸກນີ້? ເອີ ມີແຕ່ອົດເອົາແລ້ວ. ແຂງແຮງ ຄິດວ່າມື້ນີ້ນະຍັງບໍ່ໄດ້ຢູ່ນຳລູກ ຢູ່ນີ້ກູຢູ່ໄດ້ຢູ່ນຳລູກຕໍ່ໄປ ຄືຈັ່ງນັ້ນ. ຄືຂ້ອຍຍັງແລ່ນມານີ້ ຂ້ອຍມາຊ່ວຍເຫຼືອຊື່ໄດ໋ນີ້ ຂ້ອຍພາໄປໂຮງໝໍ ໄປຄອດໄປຫຍັງ ມື້ວານນີ້ພາແລ່ນກໍໄດ້. ຄົນເດັກນ້ອຍຢູ່ນຳຜູ້ຊາຍ. ເອີ ເດັກນ້ອຍຢູ່ນຳຜູ້ຊາຍ ເປັນມາສອງມາກໍມັນເກີດລູກນີ້ແລ້ວ. ອົດເອົານ້ອງຕຸກເອີຍ ຄືແມ່ລ້ຽງຈະເວົ້າໄປນີ້ກໍແມ່ນຢູ່ດອກ ມັນໜັກ ໃຜຊິເປັນຫຍັງງ່າຍໄວແທ້ເນາະ ເປັນກໍໃຫ້ມັນເປັນລະເພື່ອຕົວເອງ. ເບື້ອງຕົ້ນເອົາມາພາລະມັນກໍເພີ່ມຂຶ້ນອີກ ຄັນມີຜູ້ເອົາໄວ້ຢູ່ບ້ານກໍດີ ຂ້ອຍບໍ່ໄດ້ເຂົ້າຂ້າງທາງນີ້. ໂອ້ຍ ຂ້ອຍ ແມ່ຍ່າເອົາໄວ້ຢູ່ບ້ານກໍດີ ຂ້ອຍນີ້ ຂ້ອຍ ນີ້ເປັນຜູ້ເມືອສົ່ງລູກຄົນນ້ອຍນັ້ນກໍໄດ້ ວານນີ້ນະ ຍ້ອນຢ້ານມັນເປັນພາລະມາໃນນີ້ໜ້ອຍ ຍາກລູກແດ່ ຍາກຜູ້ນີ້ແດ່ ຊິບໍ່ມີເວລາແລ່ນ. ເອີ ມາລູກມາພາລະລູກນີ້ເດ້ ຖືກຕ້ອງ ແມ່ຍ່າຄິດກໍໄດ້ ແມ່ນເພິ່ນຍັງບໍ່ໄດ້ຖິ້ມ ແມ່ຍ່າກໍໄດ້ ເພິ່ນຍັງເອົາລູກເອົາເຕົ້າໃຫ້ເອີ. ໂອ້ ເພິ່ນຊ່ອຍເຕັມທີ່ແຫຼະ ເພິ່ນເອົາລູກເອົາເຕົ້າໃຫ້. ນ້ອງໄຊເພິ່ນເມືອເຮືອນ ເມືອເອົາເຄື່ອງຂອງ. ເຄື່ອງຂອງມັນກໍ ເມືອ ນ້ອງໄຊຂີ່ລົດຈັກ. ລາວຂີ່ລົດຈັກນະມາບໍ່ເມືອ? ໂຄ້ງເຊໂນພຸ້ນເນາະ. ບໍ່ ລັດໄປໃນສາຍຂອງນີ້ ໄປດົງພຸງ ໄປສາຍຂອງມັນໃກ້ຢູ່. ໃກ້ກວ່າອັນໂຄ້ງທາງໃຫຍ່ໃດ. ຄັນລົດ ແກ່ງກະເບົາລົດຕິດຂຶ້ນຫັ້ນ ບໍ່ໄດ້ໃກ້. ຄັນລົດໃຫຍ່ຈະໂຄ້ງເຊໂນແລ້ວທາງງ່າຍ. ຮະ ພໍ່ເຈົ້າອອກໄປເອົາເຂົ້າ. ຮະ ມີແຕ່ວ່າຖ້າເຈົ້າເວົ້ານຳລາວແດ່ເດີ ຈັກໜ້ອຍຂ້ອຍອອກນອກກ່ອນ ນັ່ງເປັນໝູ່ລາວແດ່ ຖ້າເຈົ້ານະ ອີ່ຕົນລາວ. ຖ້າເຈົ້າຢູ່ບ້ານໃດຊະ? ບ້ານໜອງແປນ. ບ້ານໜອງແປນ. ໂອ້ ຕິດນາຄຳນີ້. ມື້ອັດຄລິບກ່ອນ ຈະໄດ້ບຸນຂາດຂະໜົມ. ວ່າຊິພາເມຍໄປຂາຍເຄື່ອງຢູ່. ໂອ້ ເຈມมี่ລົງທາງວົງ. ເຈມมี่ບໍ່ວົງບໍ່ໄດ້. ເອີ ເຈມมี่ທາງວົງເລີຍ. ວັນທີ 31 ວັນມາແຂກ ວັນທີ 1 ທີ 2 ວັນມາແຂກ. ນັ່ງຢູ່ນີ້ຖ້າເດີນ້ອງຕຸກ ອ້າຍອອກນອກກ່ອນ. ອົດເອົາ ຢ່າໄຫ້ ຢ່າໄຫ້ລະເຂັ້ມແຂງ ແມ່ນຊິມາເວົ້າໃຫ້ກັນໄຫ້ຢູ່ຫັ້ນແບບນັ້ນ. ບໍ່ໄຫ້ຄືໄຫ້ເກັ່ງ. ໃຫ້ກຳລັງໃຈກັນເນາະ. ເກັ່ງແຫຼະ ເຂົາສັ່ງໃຫ້ຍາກັບຂອງແມ່ເຂົາ ເພິ່ນເອົາມາລ້ຽງແລ້ວ ລູກເຮົາກໍໄດ້ ເຮົາຮັກສາຕົວໃຫ້ດີເທົ່ານັ້ນ. ເອົາ ພີ່ນ້ອງ ກໍປ່ອຍໃຫ້ນ້ອງຕຸກອັນເພິ່ນຢູ່ກ່ອນ ທາງນ້ອງໄຊເພິ່ນກໍເມືອເອົາເຄື່ອງວ່າຊັ້ນ ເພາະວ່າຊິໄດ້ນອນອີກຄືນໜຶ່ງເດ້. ອ້າວ ຊ່າງຈ້ອຍໄປຫຍັງນີ້? ເອົາລູກມາຫາໝໍ. ເປັນຫຍັງລະ? ຄືເພິ່ນເປັນໄຂ້ເນາະ ໄຂ້ແຮງຈົນຕາຂາດ. ລູກເຈົ້າໄດ້ຜູ້ໃຫຍ່ຫຼືຜູ້ນ້ອຍ? ຜູ້ນ້ອຍ ຜູ້ເກີດໃໝ່ຫາໄດ້ເດືອນກັບ 2 ມື້. ເປັນໄຂ້. ແມ່ນ. ເອົາ ລອດບໍ່ລອດ. ບໍ່ວ່າດອກ ໃຫ້ກຳລັງໃຈຕົວເອງດີກວ່າ ເຈົ້າກໍໄດ້. ເປັນໄດ້ຈັກມື້ແລ້ວ? 6-7 ມື້ແລ້ວ. 6-7 ມື້ແລ້ວ. ມັນກໍໄດ້ຢູ່ໄດ້ນອນ. ເປັນໄຂ້ເລືອດ? ໄຂ້ແບບໃດ ມັນຫຼາຍແນວນະ. ແບບວ່າມັນແຫມບໍ? ກາງຄືນມາລະແຫມ ກາງເວັນລະເຢັນແບບນີ້ບໍ? ຂອງຮັກສາປານນີ້ນະ ມັນ ບໍ່ໜາ ເວົ້າເລື່ອງໄຂ້ໂລດນາ ຢ່າເວົ້າເລື່ອງຂອງຮັກສົມຮັກສາ. ໄຂ້ນະ ຈັກໄຂ້ແບບໃດ ມັນຮາກ ກິນຫຍັງກໍບໍ່ໄດ້. ເຮົາກໍຮູ້ວ່າໄຂ້ ມັນຮ້ອນນະ ຂີ້ຮ້ອນ. ຈົນບໍ່ກິນ. ດຽວນີ້ນອນຢູ່ ດຽວນີ້ຢູ່ຊັ້ນສອງ. ເອົາ ໃຫ້ກຳລັງໃຈເດີ ເອົາໃຈຊ່ອຍ ສູ້ໆ ຕ້ອງດີ. ໂດຍ ໂດຍ ໂດຍ. ໂຕ ພີ່ນ້ອງເອີຍ ສະບາຍດີ. ໄດ້ຂອງແຈກແລ້ວບໍ່ທ່ານເຈົ້ານະ? ນ້ຳຜູ້ລະອັນ. ເອົາ ອັນໂທໃຫ້ບ່າວຈ້ອຍ ໂທວ່າໃຫ້ທາງບ່າວຈ້ອຍມາເອົາ ເຈົ້າບໍ່ໄດ້ໄດ້ຍິນບໍ່? ໄດ້ຍິນຢູ່. ຮະ? ຄລິບນີ້ກໍຊິຈົບຊ່ຳນີ້ເດີ. ສະບາຍດີ. ສະບາຍດີ. ຖ່າຍຄລິບເນາະ.